ທີ່ວ່າດິນທີ່ວ່າເຮົາໄປເບິ່ງຄ່າວໆມື້ນັ້ນຫັ້ນແຫຼະ ທີ່ວ່າ 20 ຄູນ 25 ຫັ້ນແຫຼະ ວ່າເຮົາວ່າຢາກມາຂໍຜ່ອນໄດ້ຢູ່ບໍ່? ໂດຍ ສະຫຼຸບຜ່ອນເນາະ ຢາກຜ່ອນ ແຕ່ເຮົາມີບໍ່ຫຼາຍ ຕອນນີ້ເຮົາມີປະມານ 20,000 20,000 ໂດຍ ຊິໄດ້ຢູ່ບໍ່? ທີ່ຈິງມັນກໍບໍ່ໄດ້ເດ້ ເອົາຕົງໆ ຄັນລາຄາສົດຫັ້ນເນາະ 179,500 ບັດນີ້ຜ່ອນນີ້ 20,000 ນີ້ເຮົາຊິຜ່ອນຈັກປີ? ມັນກໍຂຶ້ນກັບວ່າເຮົາຜ່ອນຈັກປີ ເພາະວ່າທີ່ຈິງປົກກະຕິຫັ້ນ ຄັນຜ່ອນດິນຕອນນີ້ໃຫ້ຄິດຫຼາຍສຸດກໍຕ້ອງຈ່າຍຢູ່ປະມານເດີ ລະດັບ 80,000 80,000 ປົກກະຕິ ອັນນັ້ນຄືປົກກະຕິ 70,000-80,000 ຂຶ້ນກັບວ່າຜ່ອນສັ້ນຜ່ອນຍາວ ແຕ່ເອົາຕົງໆ ກໍຜ່ອນ 20,000 ມັນບໍ່ໄດ້ ປົກກະຕິ ອັນນີ້ຄືປົກກະຕິ ເວົ້າຄວາມປົກກະຕິຊະເນາະ. ທາງໜ້າ 20 ຍາວມານີ້ 25 ແມັດ ຄັນເຮົາວ່າ ສົມມຸດວ່າເຮົາເອົານີ້ ເຮົາກໍໄດ້ເຮັດຮົ້ວແຕ່ຂ້າງນີ້ເນາະ ກັບດ້ານໜ້າໜ້ອຍໜຶ່ງແມ່ນບໍ່? ເພາະວ່າເພິ່ນມີຮົ້ວແລ້ວເນາະ. ແມ່ນ ໂດຍ ໄດ້ເຮັດຕື່ມສອງດ້ານໜຶ່ງດອກ. ໂດຍ ໂດຍ ງາມຫຼາຍ ຕື່ນເຕັ້ນແຮງພີ່ນ້ອງ. ໂດຍ ເອົາຊະ ເຮົາຕັດສິນໃຈແລ້ວອ້າຍເອີຍ ວ່າຄິດມາຫຼາຍມື້ແລ້ວພີ່ນ້ອງເອີຍ ຄິດອະເມາະອະເມາະຢູ່ ຊິພະຍາຍາມໃຫ້ ຈັ່ງໃດເຮັດໃຫ້ດີທີ່ສຸດ ໂດຍ ຊິພະຍາຍາມ ໂດຍ ຈັ່ງໃດກໍຂອບໃຈອ້າຍອີກຄັ້ງ. ໂອ້ ເຈົ້າກໍຊ່ອຍຄົນອື່ນຫຼາຍ ຊ່ອຍກັນ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ສູ່ຄູ່ສູ່ຄົນເດີເນາະ ສະບາຍດີສູ່ໝ່ອງສູ່ບ່ອນພີ່ນ້ອງເອີຍ ພົບພໍ້ກັບບ່າວພາມີອີກແລ້ວເນາະພີ່ນ້ອງເນາະ ກາບທັກທາຍສະບາຍດີສູ່ຄູ່ສູ່ຄົນພີ່ນ້ອງເອີຍ ພົບພໍ້ກັບບ່າວພາມີມື້ນີ້ເນາະພີ່ນ້ອງເນາະ ບ່າວພາມີເປີດຄລິບພີ້ແຫຼະພີ່ນ້ອງເອີຍ ເຊິ່ງວ່າລົງຄລິບໄປພີ່ນ້ອງເອີຍ ວ່າຊິໄປເບິ່ງທີ່ເບິ່ງທາງເນາະພີ່ນ້ອງເນາະ ທີ່ບ່າວພາມີລົງຄລິບກ່ອນໜ້ານັ້ນພີ່ນ້ອງເອີຍ ວ່າບ່າວພາມີໄປເບິ່ງທີ່ທາງໃຫ້ຜູ້ໂຊກດີເນາະພີ່ນ້ອງເນາະ. ມື້ນີ້ບ່າວພາມີກະຊິມາສະເຫຼີຍພີ່ນ້ອງເນາະ ຫຼືວ່າຜູ້ໂຊກດີນັ້ນເນາະພີ່ນ້ອງເນາະ ກະຄືທາງບ່າວພາມີນີ້ແຫຼະພີ່ນ້ອງເອີຍ ໂດຍ ເອົາ ຖືວ່າບ່າວພາມີກະຢາກໄດ້ເນາະພີ່ນ້ອງເນາະ ຢາກໄດ້ທີ່ຢາກໄດ້ທາງຫັ້ນແຫຼະ ຢ້ານວ່າ FC ຫຼາຍທ່ານຖາມມາວ່າບ່າວພາມີ ແຕ່ກີ້ທີ່ທາງທີ່ບ່າວພາມີຊື້ໃຫ້ນະໄປໃສເນາະພີ່ນ້ອງເນາະ ທີ່ວ່າແມ່ເພິ່ນຢູ່ຈີນເນາະພີ່ນ້ອງເນາະ ຢູ່ຮົງກົງ ເພິ່ນຊື້ໃຫ້ບ່າວພາມີແຕ່ກີ້ ເທົ່າໃດ 50,000 ເນາະພີ່ນ້ອງເນາະ ກະຢູ່ໝູ່ບ້ານສາຍບຸນອີກບ້ານໜຶ່ງພີ່ນ້ອງເນາະ ຫຼືວ່າອີກທີ່ໜຶ່ງພີ່ນ້ອງເອີຍ 11 ຄູນເທົ່າໃດ ຄູນ 24 ບໍ່ເນາະພີ່ນ້ອງ ຫຼືຄູນ 25 ນີ້ແຫຼະ ທີ່ຂອງບ່າວພາມີໂຕນັ້ນພີ່ນ້ອງເອີຍ ທາງແມ່ເພິ່ນກະໄດ້ເຈາະນ້ຳເຈາະໃນໃຫ້ບ່າວພາມີແລ້ວເນາະພີ່ນ້ອງເນາະ ແລ້ວບັດນີ້ບ່າວພາມີນະພີ່ນ້ອງເອີຍ ຄືລາຕີເນາະ ເພິ່ນກະມີຄອບຄົວ ແລະກະທີ່ປັດຈຸບັນທີ່ແມ່ບຸນທະວີເພິ່ນເຮັດໃຫ້ ແລະກະຜູ້ໃຫຍ່ເພິ່ນຊ່ອຍເຮືອນຊ່ອຍຊານພີ່ນ້ອງເອີຍ ບ່າວພາມີກະຄິດວ່າຢາກຂໍຜ່ອນພີ່ນ້ອງເອີຍ ແຕ່ບ່າວພາມີບໍ່ມີເງິນສົດຊື້ດອກ ແຕ່ບໍ່ຮູ້ວ່າຂໍຜ່ອນນີ້ເຮົາຊິໄດ້ຈ່າຍເດືອນເທົ່າໃດພີ່ນ້ອງເອີຍ ບ່າວພາມີຫັ້ນ ຕັ້ງແຕ່ເຮັດຢູທູບມາເນາະພີ່ນ້ອງເນາະ ກະມີແຕ່ລົດພີ່ນ້ອງເອີຍ ລົດມໍເຕີໄຊຄັນໜຶ່ງທີ່ບ່າວພາມີໄດ້ເຮັດມາພີ່ນ້ອງເອີຍ ກະພໍໄດ້ໃຊ້ຈ່າຍໃນຄອບຄົວ ຈ່າຍຄ່ານ້ຳ ຄືພີ່ນ້ອງຮູ້ເນາະ ດິນບ່າວພາມີຢູ່ຕອນນີ້ກະບໍ່ມີນ້ຳໃຊ້ ຈ່າຍຄ່ານ້ຳຄ່າໄຟ ກະມາສະເລ່ຍຄ່ານ້ຳພີ່ນ້ອງເອີຍ ແຕ່ລະເດືອນກະເບິດຫຼາຍເຕີບ ບາງເທື່ອຫັ້ນສອງມື້ຕໍ່ແທ່ງພີ່ນ້ອງເອີຍ ກະປີໜຶ່ງມາໄລ່ເບິ່ງກະເບິດຫຼາຍພີ່ນ້ອງເອີຍ ແຕ່ບ່າວພາມີຄິດວ່າບ່າວພາມີນີ້ຢາກມີພີ່ນ້ອງເອີຍ ເປັນຂອງໂຕເອງເນາະ ເຖິງວ່າບໍ່ຮູ້ວ່າບ່າວພາມີຊິຈ່າຍເບິດບໍ່ ຫຼືບໍ່ເບິດພີ່ນ້ອງເອີຍ ບ່າວພາມີກະບໍ່ຮູ້ ກໍລະນີທີ່ວ່າເຮົາຊື້ສົດເນາະ ກະຕົກຢູ່ 174,000 ບາດພີ່ນ້ອງເອີຍ ແຕ່ບ່າວພາມີມີຕອນນີ້ ເງິນນຳບ່າວພາມີເຄາະຂອດເນາະພີ່ນ້ອງເນາະ ໃນຄອບຄົວ ກະເວົ້າກັບແມ່ເຖົ້າຫຼາຍມື້ແຫຼະພີ່ນ້ອງເອີຍ ຕັ້ງແຕ່ແມ່ຕູ້ຄຳເພິ່ນມີທີ່ມີທາງພີ່ນ້ອງເອີຍ ແມ່ຕູ້ກະ ລູກເອີຍ ວ່າຄືບໍ່ຂໍຜ່ອນເບິ່ງເນາະ ແຕ່ບໍ່ຮູ້ວ່າເພິ່ນຊິໃຫ້ເຮົາຜ່ອນຫຼືບໍ່ພີ່ນ້ອງເອີຍ ວ່າເຮົາມີສ່ຳນີ້ ເຮົາມີ 20,000 ແຫຼະ ເຮົາຊິຂໍເພິ່ນນຳ ຜ່ອນນຳເພິ່ນ ແຕ່ລະເດືອນບ່າວພາມີຊິຫາຈ່າຍພີ່ນ້ອງເອີຍ. ກໍມີພາລະ ແຕ່ເຮົາກໍໄດ້ທີ່ເນາະພີ່ນ້ອງເນາະ ເພາະວ່າອະນາຄົດບ່າວພາມີກໍຍັງບໍ່ຮູ້ເນາະພີ່ນ້ອງເນາະ ອະນາຄົດຄອບຄົວເຮົາຂ້າງໜ້າວ່າ ຖ້າເຮົາມີໄວ້ກໍດີພີ່ນ້ອງເອີຍ. ບໍ່ຮູ້ວ່າອ້າຍເພິ່ນນີ້ຊິໃຫ້ເຮົາຜ່ອນບໍ່ ຫຼືບໍ່ຜ່ອນ ແຕ່ບ່າວພາມີຊິຂໍເພິ່ນພີ່ນ້ອງເອີຍ ວ່າສົມມຸດວ່າຄັນເຮົາຜ່ອນເນາະ ຈາກທີ່ວ່າ 174,000 ບາດ ບໍ່ຮູ້ວ່າມັນຊິຫຼາຍສ່ຳໃດຖ້າເຮົາຜ່ອນພີ່ນ້ອງເອີຍ. ແຕ່ມື້ນີ້ເຮົາກໍຊິເຂົ້າໄປລອງເບິ່ງເນາະ ຈັ່ງໃດກໍຝາກພໍ່ແມ່ພີ່ນ້ອງເນາະ ເປັນກຳລັງໃຈໃຫ້ບ່າວພາມີແດ່ເດີພີ່ນ້ອງເອີຍ. ບໍ່ຮູ້ບ່າວພາມີຊິໄດ້ຕາມຄວາມຝັນຫຼືບໍ່ເນາະພີ່ນ້ອງເນາະ ເຮົາກໍໄປລໍລຸ້ນລໍຊົມເບິ່ງ ເພາະວ່າມັນກໍໃກ້ກັບຂອງແມ່ບິ້ງເນາະ ໃກ້ກັບຂອງແມ່ບິ້ງ ໃກ້ຂອງຕູ້ຄຳພີ່ນ້ອງເອີຍ. ໂດຍ ເພາະວ່າບ່າວພາມີກະ 24 ປີແຫຼະພີ່ນ້ອງເອີຍ ຍັງບໍ່ມີຫຍັງເປັນຂອງເຈົ້າຂອງເລີຍເນາະ. ກະໂຕນັ້ນພີ່ນ້ອງເອີຍ ກໍຂອບບຸນຂອບຄຸນທາງແມ່ແດງເນາະ ຢູ່ທາງຮົງກົງ ຢູ່ຈີນພຸ້ນແຫຼະພີ່ນ້ອງເອີຍ ເພິ່ນໄດ້ຊົດຊ່ອຍມາເນາະ. ຢ້ານວ່າຫຼາຍທ່ານຄິດວ່າບ່າວພາມີນະຂາຍພີ່ນ້ອງເອີຍ ບໍ່ໄດ້ຂາຍເດີພີ່ນ້ອງເດີ. ດຽວມື້ໜ້າບ່າວພາມີຊິເຂົ້າໄປຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ໂອ້ ທາງເອື້ອຍຫຼ້າ ສະບາຍດີ ສະບາຍດີ. ຊິເມືອແລ້ວບໍ່? ຍັງ. ໄປຊະເນາະພີ່ນ້ອງເອີຍ ເຮົາເຂົ້າໄປຫາອ້າຍເພິ່ນນຳກັນເນາະ. ໂດຍ. ພາໄປຫາໝໍ. ສະບາຍດີ. ເປັນຫຍັງຫະ? ເຈັບທ້ອງຂ້າງດຽວ. ເອົ້າ ບໍ່ແມ່ນໄສ້ຕິ່ງບໍ? ຕອນນັ້ນຢ້ານຕົວນັ້ນແຫຼະ. ແລ້ວຊິພາລູກໄປຫາໝໍບໍ່ນີ້ຫະ? ແມ່ນ ຊິພາໄປ ໃຫ້ແມ່ພາໄປ ເອົາ ໄປກວດລອງເບິ່ງໄດ້ອີ່ຫຼ້າເອີຍ. ໂດຍ. ແມ່ເຈັບທ້ອງຂ້າງດຽວ ແຕ່ບໍ່ແມ່ນດອກໄສ້ຕິ່ງ ໃກ້ເລີຍໄສ້ຕິ່ງ. ໂດຍ ໂດຍ ໄປຊັ້ນເນາະ. ໂດຍ ສະບາຍດີເດີ. ໂດຍ. ສະບາຍດີ ສະບາຍດີ. ໂດຍ ພໍ່ຊ່າງ ພຸ້ນແຫຼະ ໄປເບິ່ງທີ່ທາງນີ້ແຫຼະ. ໂອ້ ໃຜຊິເປັນຜູ້ໂຊກດີເນາະບັດນີ້. ໂດຍ ເຮົານະຢາກໄດ້ເອື້ອຍຫຼ້າເອີຍ. ຊື້ເອງບໍ່? ແຕ່ວ່າບໍ່ໄດ້ຊື້ດອກ ຂໍຜ່ອນ ແຕ່ບໍ່ຮູ້ວ່າອ້າຍເພິ່ນຊິໃຫ້ຜ່ອນຫຼືບໍ່. ຜ່ອນລະຜ່ອນໄດ້ ແຕ່ວ່າມັນຈະແພງແດ່ຫັ້ນນະ. ໂດຍ ແລະ ໂອ້ຍ ລອງໄປລອງເບິ່ງ ເນາະ ຊ່ຳຊ່ອງໃຫຍ່ເລີຍ ຊື້ສົດຍັງໄດ້ເລີຍວ່າຊັ້ນເລີຍ. ຮ້ອງເພງ ຖ້າເພງກໍ ເຮົາເບິ່ງກັນທີ່ພາຍນອກ ເຮົາເບິ່ງໄດ້ເອື້ອຍຫຼ້າເອີຍ ແຕ່ວ່າ ເຮົາກໍເວົ້າຫຍອກ ໂດຍ ຊີ້ແຫຼະ ເຮຍພາມີເນາະ. ສາທຸ ພີ່ນ້ອງເອີຍ. ຮະ ໄປ ໄປຊະ ຖືກະເປົາໃຫ້ກໍດີນະ. ເອົາ ພາຍໃສ່ກະເປົານີ້ເດ້ນີ້ ກະເປົາກໍບໍ່ແມ່ນແບຣນເນມດອກພີ່ນ້ອງເອີຍນີ້. ໂອ້ ກະເປົານີ້ແຫຼະເງິນຫຼາຍ ພາຍແຕ່ລະມື້ ກະເປົາໝາກຫຍ້າຂ້ອຍນີ້ແຫຼະ. ບໍ່ໄດ້ມີຫຍັງເດ້ ພໍ່ແມ່ພີ່ນ້ອງ ມີແຕ່ເງິນລ້ວນໆ ແຕ່ວ່າເປັນເງິນຂອງຜູ້ໃຫຍ່. ສາທຸເນາະ. ໂດຍ ໂດຍ ໄປກ່ອນເດີເອື້ອຍຫຼ້າເດີ. ໂດຍ ພຸ້ນແຫຼະ ນ້ອງສາວກໍໄປກ່ອນແຫຼະພີ່ນ້ອງເອີຍ. ນີ້ເຂົ້າໄປຫາອ້າຍເພິ່ນກ່ອນເນາະ ເພາະວ່າກະໄດ້ຍິນເພິ່ນເວົ້າຄ່າວໆ ພີ່ນ້ອງເອີຍ ແຕ່ວ່າມັນກະຊິສູງແດ່ເນາະ ແຕ່ບໍ່ຮູ້ວ່າບ່າວພາມີນີ້ຊິໄຫວບໍ່ ຫຼືບໍ່ໄຫວ ພີ່ນ້ອງເອີຍ ຊິໄປຖາມເພິ່ນກ່ອນເນາະ. ແຕ່ຖ້າວ່າເຮົາພໍສູ້ໄຫວ ຖ້າມັນບໍ່ແພງເກີນແຕ່ລະເດືອນ ພີ່ນ້ອງເອີຍ ບ່າວພາມີກໍຢາກໄດ້ເນາະ ພໍໄດ້ຢູ່ໃກ້ແມ່ບິ້ງ. ອະນາຄົດເຮົາກໍບໍ່ຮູ້ວ່າບ່າວພາມີຊິມີຄອບຄົວບໍ່ ຫຼືວ່າຊິຢູ່ໂສດຕະຫຼອດ ພີ່ນ້ອງເອີຍ ເຮົາກໍບໍ່ຮູ້ຫັ້ນນະ. ເພາະວ່າແຖວນີ້ມັນມີສັນຍານແດ່ ແລ້ວກະສະດວກສະບາຍກັບການໄປການມາເຮົາ ພີ່ນ້ອງເອີຍ. ແຕ່ບໍ່ໄດ້ໝາຍຄວາມວ່າບ່ອນບ່າວພາມີນີ້ມັນຊິອັນນັ້ນໃດ ແຕ່ວ່າມັນບໍ່ມີນ້ຳ ພີ່ນ້ອງເອີຍ ແລ້ວກະບໍ່ມີສັນຍານແດ່. ຄິດເບິ່ງນ້ອງເນາະ ຄືນ້ອງກໍມີຄອບຄົວແລ້ວຫັ້ນນະ ອະນາຄົດເພື່ອລູກເຕົ້າເພິ່ນອີກ ພີ່ນ້ອງເອີຍ ເພິ່ນກໍຢູ່ອັນເກົ່າ ເພື່ອຄິດມາຫາໄດ້ເນາະ ຄັ້ງໜຶ່ງໃນຊີວິດ ພີ່ນ້ອງເອີຍ. ໄປຫາອ້າຍເພິ່ນກ່ອນ ໄປ ພີ່ນ້ອງເອີຍເນາະ ດຽວເຂົ້າໄປຫາອ້າຍເພິ່ນກ່ອນ. ເວລາຕີກໍມາກ່ອນແຫຼະພີ່ນ້ອງເອີຍ. ແມ່ຕູ້ເພິ່ນກໍຢູ່ເຮືອນບ່າວພາມີພຸ້ນແຫຼະ ແມ່ເຖົ້າບໍ່ໄດ້ມານຳພີ່ນ້ອງເອີຍ. ຊິວ່າແນວໃດເນາະ ອ້າຍເພິ່ນຢູ່ຢູ່ບໍ່ນາງ? ສະບາຍດີອ້າຍ. ໂດຍ ມາຫາຄືເກົ່າມື້ນີ້ກໍໄດ້. ໂດຍ ຫັ້ນລະ ໂດຍ. ແຈ້ງຢູ່ບໍ່ນາງມຸມນີ້? ໂດຍ ມາ ກະຊິວ່າແນວໃດ ຂໍອະນຸຍາດອັນໄມແດ່ເນາະ. ໂດຍ ເຫັນຢູ່ບໍ່ນະ ມາພີ້ດູ ແຈ້ງຢູ່ບໍ່? ເທົ່ານັ້ນເນາະ. ໂດຍ ຄືກັນບໍ່ກັບຂອງເຈົ້າ? ຂອງເຮົາມັນມີຄົນໆໜ້ອຍໜຶ່ງ. ມັນເປັນແບບນັ້ນ ເປັນໄດ ເທົ່າໃດ ອັນນັ້ນອ້າຍເອີຍ ເຮົາວ່າ ທີ່ວ່າດິນທີ່ວ່າເຮົາໄປເບິ່ງຄ່າວໆມື້ນັ້ນຫັ້ນແຫຼະ ທີ່ວ່າ 20 ຄູນ 25 ຫັ້ນແຫຼະ ວ່າເຮົາວ່າຢາກ ມັນຈະມາຂໍຜ່ອນໄດ້ຢູ່ບໍ່? ກໍໄດ້ ມີແບບຜ່ອນຢູ່ ມີແບບຜ່ອນຢູ່ ມີແບບຜ່ອນ. ໂດຍ ສະຫຼຸບຜ່ອນເນາະ ຢາກຜ່ອນ. ແຕ່ເຮົາມີບໍ່ຫຼາຍ ຕອນນີ້ເຮົາມີປະມານ 20,000. 20,000. ໂດຍ ຊິໄດ້ຢູ່ບໍ່? ທີ່ຈິງມັນກໍບໍ່ໄດ້ເດ້ ເອົາຕົງໆຈາກໃຈ. ໂດຍ. ເບິ່ງເດີ ດຽວລອງໄລ່ເບິ່ງກ່ອນເດີ ດິນອັນນີ້ ຄັນລາຄາສົດຫັ້ນເນາະ 179,500 ບັດນີ້ຜ່ອນນີ້ 20,000 ນີ້ ເຮົາຊິຜ່ອນຈັກປີບັດນີ້? ສູງສຸດມັນມີຮອດ 3 ປີ. ຕອນນີ້ເຮົາມີ ຕອນນີ້ຫາ 20,000 ອ້າຍເອີຍ. 20,000. ໂດຍ. ແລ້ວບັດນີ້ທີ່ເຫຼືອນີ້ເຈົ້າຊິຜ່ອນຈັກປີຄິດວ່າ? ອັນນີ້ 20,000 20,000 ບັດນີ້ເຮົາຈ່າຍແຕ່ລະເດືອນນີ້ເດືອນເທົ່າໃດຊະ? ບໍ່ ມັນຂຶ້ນກັບວ່າເຮົາຊິຜ່ອນຈັກປີ. ໂອ້. ລາຄາຜ່ອນມັນຈະແພງກວ່າລາຄາສົດ ມັນກໍຂຶ້ນກັບວ່າເຮົາຜ່ອນຈັກປີ ເພາະວ່າທີ່ຈິງອະ ປົກກະຕິຫັ້ນ ຄັນຜ່ອນດິນຕອນນີ້ໃຫ້ຄິດຫຼາຍສຸດກໍຕ້ອງຈ່າຍຢູ່ປະມານເດືອນລະ 80,000. 80,000. ປົກກະຕິ ອັນນັ້ນຄືປົກກະຕິ 7-80,000. ໂອ້. ຂຶ້ນກັບວ່າຜ່ອນສັ້ນຜ່ອນຍາວ ແຕ່ເອົາຕົງໆ ກໍຜ່ອນ 20,000 ມັນບໍ່ໄດ້ ປົກກະຕິ ອັນນີ້ຄືປົກກະຕິ ເວົ້າຄວາມປົກກະຕິຊະເນາະ ແຕ່ກໍຄືຈະຮູ້ຫັ້ນແຫຼະ. ໂດຍ. ເວົ້າເຖິງຄວາມປົກກະຕິມັນບໍ່ໄດ້ ແຕ່ບັດນີ້ຂ້ອຍຈະຖາມເຈົ້າກ່ອນວ່າ ຄັນສົມມຸດເຈົ້າຢາກຜ່ອນນີ້ ສົມມຸດເນາະ ຄຽງກັນເນາະ. ໂດຍ. ແຕ່ລະຕຽງ ສົມມຸດ 20 ຄູນ 25 ເນາະ ມັນເທົ່າກັບ 500 ຕາແມັດ. ຄັນສົດແຫຼະ ສົດ 179,500 ຄັນຜ່ອນບັດນີ້ ມັນກໍຕ້ອງມາເວົ້າກັນວ່າເຈົ້າຊິຜ່ອນຈັກປີ. ໂດຍ ຢາກໃຫ້ອ້າຍຂຽນໃຫ້ລອງເບິ່ງວ່າເຮົາຊິໄຫວບໍ່ ຫຼືວ່າຈັ່ງໃດຫັ້ນນະ. ໂດຍ ໂດຍ. ກໍຂ້ອຍກໍຢາກຊ່ອຍເຈົ້າຢູ່ ເພາະວ່າເຈົ້າພາລູກຄ້າມາຫາຂ້ອຍຢູ່. ໂດຍ ຈັ່ງໃດກໍຂໍແຫຼະອ້າຍເອີຍ. ເຈົ້າກໍການຕະຫຼາດຊ່ອຍເຂົາຢູ່. ໂດຍ. ຊ່ອຍກັນລະກັນ ບໍ່ວ່າກັນ. ເບິ່ງເດີ ສົມມຸດເນາະ ສົມມຸດ ລອງໄລ່ເບິ່ງເດີ. ໂດຍ. ເອົາສົດນະຮູ້ແລ້ວ ແຕ່ຖ້າຜ່ອນຫັ້ນນະ ສຸດໆເຮົາໄດ້ຢູ່ 3 ປີ. ຄັນວ່າຜ່ອນ 3 ປີ ລາຄາມັນຊິຢູ່ແຖວໆ 230,000. 230,000. ນີ້ມັນຈະຂຶ້ນນະ ເພາະມັນດົນ. ໜັກຢູ່ເນາະ. ເອີ ມັນໄກ ມັນດົນເດ້. ຕີກົມໆໃຫ້ເຈົ້າ 230,000 ເຈົ້າຊິຈິງ 231,000 ໄດ້ແຕ່ 230,000 ກໍໄດ້. ໂດຍ. ສົມມຸດ ບັດນີ້ມັນດົນເດ້ 3 ປີ. ສົມມຸດວ່າເຮົາຜ່ອນໄລຍະ 3 ປີບໍ ໂຕນີ້ຫາ ມັນຕົກຢູ່ 230,000. 230,000 ແຕ່ຖ້າລົບ 20,000 ເນາະ. ໂດຍ. ຖ້າລົບ 20,000 ຂ້ອຍກໍຢາກຊ່ອຍເຈົ້າຢູ່. ໂດຍ. ເພາະເຈົ້າພາລູກຄ້າມາຫາຂ້ອຍ ກັບເຈົ້າກໍເຮັດຄລິບໂຄສະນາຊ່ອຍຂ້ອຍ. ເອີ ໂອເຄ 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 ສົມມຸດເນາະ ສົມມຸດມັນກໍຊິເຫຼືອຢູ່ 230,000 ເຫຼືອ 210,000 210,000 ເນາະ. ໂດຍ. ເຮົາມາຫານສັກ 36 ເດືອນ ຕົກເດືອນ 5,800. 5,800 ເພິ່ນບອກ 5,835 ບາດ. 36 ເດືອນ. ຖອກກ່ອນ 20,000 ແລ້ວເນາະ. ໂດຍ. ແຕ່ວ່າສົມມຸດອ້າຍແບບ ເຮົາຕ້ອງໄດ້ຈ່າຍທຸກເດືອນແມ່ນບໍ່? ແມ່ນ. ນີ້ລະຕິ ເຮັດຈັ່ງໃດວະ? ຖ້າເຮົາຖອກ 20,000 ເນາະອ້າຍເນາະ. ຕອນນີ້ເຮົາກໍມີ 20,000 ອ້າຍເອີຍ. ກໍເຂົ້າໃຈ ກໍ ໂດຍ ກໍຄືເຂົາເວົ້າຫັ້ນແຫຼະ ໂດຍປົກກະຕິຫັ້ນ ດິນເຮົາຂະໜາດສ່ຳນີ້ ເຮົາຈະໃຫ້ຈ່າຍຢູ່ປະມານລະດັບ 7 ຫາ 80,000 ແຕ່ກໍຂ້ອຍກໍເຂົ້າໃຈ ເພາະວ່າເຈົ້າກໍພາລູກຄ້າມານະ ເອີ ພາລູກຄ້າມາແລ້ວສອງຄົນ ແລ້ວກໍສ່ວນໜຶ່ງຄືເຈົ້າກໍເຮັດຄລິບ ເອີ ເຮັດໃຫ້ຂ້ອຍເປັນທີ່ຮູ້ຈັກແດ່. ໂດຍ. ເອີ ກໍໃນກຸ່ມລູກຄ້ານະ. ໂດຍ. ກໍບໍ່ເປັນຫຍັງ ເຮົາກໍຊ່ອຍກັນກໍໄດ້ ເຮົາ 20,000 ກໍໄດ້ ກໍບໍ່ເປັນຫຍັງ ດິນມັນກໍຫຼາຍຢູ່. ໂດຍ ຂອບໃຈຫຼາຍໆ. ເອີ ອ້າຍ ດິນມັນກໍຫຼາຍຢູ່ ຂາຍໃຫ້ເຈົ້າສ່ຳນີ້ ມັນກໍຍັງເຫຼືອຫຼາຍຢູ່ ບໍ່ມີບັນຫາດອກ. ແຕ່ບັດນີ້ແຕ່ລະເດືອນ ເດືອນໜຶ່ງ 5,835 ບາດ. ແມ່ນ. ຜ່ອນຍາວແມ່ນ 3 ປີ. 3 ປີ ໄຫວຢູ່ບໍ່ລະ? ຄັນບໍ່ໄຫວກໍໃຫ້ມັນຕ່ຳກວ່ານີ້ກໍໄດ້ ບໍ່ເປັນຫຍັງ ລົມກັນໄດ້ເລື່ອງໄລຍະເວລານະ. ຂ້ອຍກໍຈະ ເຈົ້າກໍຊ່ອຍຄົນອື່ນຢູ່. ຄັນບໍ່ໄຫວ 3 ປີກໍຍື່ນໄປໜ້ອຍໜຶ່ງ ຫຼືວ່າ ອ້າຍລອງເບິ່ງປະມານ 4 ປີເບິ່ງດູອ້າຍ. 4 ປີບໍ່? ໂດຍ. 4 ປີຂ້ອຍຈະເອົາລາຄາເກົ່າໃຫ້ເຈົ້າເດີ. ໂດຍ. ບໍ່ບວກເພີ່ມດອກ ເອົາສັກ ຫານ 4 ປີກໍ 48 ເດືອນເນາະ 4,300 4,300. ບາດຕໍ່ເດືອນ. 4,800. ແມ່ນ 4,300. ຈັກຊິວ່າແນວໃດ. ເອົ້າ ຕົວ 4 ປີນີ້ແຫຼະອ້າຍ ລອງສູ້ເບິ່ງ. ຄັນບໍ່ທ່ວງບໍ່ທັນກໍບອກກັນ ບໍ່ມີບັນຫາດອກ. ໂດຍ ເຮົາກໍບໍ່ແມ່ນວ່າຊິ ໂດຍ ຂະໜາດນັ້ນ. ຈັ່ງໃດເຮົາກະຊິ ຈັ່ງໃດຂໍແຫຼະອ້າຍເອີຍ ເພາະວ່າເຮົາກໍຢາກໄດ້. ໂດຍ ເຫັນໝູ່ໄດ້ ເພາະວ່າຄັ້ງໜຶ່ງໃນຊີວິດເນາະ ກໍຢາກມີເປັນຂອງຕົວເອງ ກໍຊິລອງສູ້ເບິ່ງພີ່ນ້ອງເອີຍ. 4 ປີກະ ເອົ້າ ກໍໄດ້ເນາະອ້າຍເນາະ. ໄດ້ ໄດ້ ກໍລະນີພິເສດເດ້ນີ້. ຂອບໃຈຫຼາຍໆ. ຄົນອື່ນເຂົາບໍ່ໃຫ້ເດ້. ໂດຍ ເພາະວ່າຄືເຈົ້າວ່າຮູ້ ຄືເຈົ້າວ່າຮູ້ແຫຼະ. ໂດຍ ເຈົ້າກໍພາລູກຄ້າມາ ແລ້ວກໍເຈົ້າກໍເຮັດການຕະຫຼາດໃຫ້ເຮົາຢູ່. ໂດຍ ເຮົາຢາກພາອ້າຍໄປເລາະເບິ່ງ ໄດ້ເນາະ. ໄດ້ ໂດຍ ໄດ້ ໄປ ເອົາກ່ອນເດີສາວ. ໂດຍ ສະບາຍ ຕາມສະບາຍ. ໄປຊະ ນ້ອງລາຕີ ດຶງແສງຢູ່ລາຕີ. ນີ້ໃຊ້ power bank ມາ. ເພາະວ່ານີ້ກໍໄປຂົນໄມ້ອັນນັ້ນ ຂົນຫຼັກໃຫ້ແມ່ຕູ້ຄຳ. ອັນຂອງອັນແມ່ພັນມາຫາເນາະ ທີ່ວ່າເຮົາຊື້ໃໝ່ນີ້ແມ່ນບໍ່? ແມ່ນ ນາພາພັນ. ໂອ້ ຂ້ອຍກໍ ໂດຍ ຈື່ຊື່ລາວໄວ້ໄດ້ ນາພາພັນ. ມີຖ້າເອກະສານລາວມາໂລດ. ໂດຍ ເລັງໆຫັ້ນນີ້. ກໍຖ້າເຂົານີ້ແຫຼະ ໃຫ້ມັນແລ້ວພາຍໃນເດືອນໜຶ່ງ. ແຕ່ວ່າໃກ້ກັນຢູ່ເນາະ ກັບຂອງໂຕເຮົາຊື້ໃຫ້ແມ່ຮັກເຮົານະເນາະອ້າຍ. ແຕ່ຄົນລະຊອຍບໍ່? ຄົນລະຊອຍ ຫ່າງກັນ ຄັນດຶງຕົງອີ່ຫຼີມັນກໍຫ່າງກັນແຕ່ 50 ແມັດເທົ່ານັ້ນແຫຼະ. ໂດຍ ຕ້ອງໄປຊອຍນີ້. ອັນນີ້ເຂົາເອົາແລ້ວບໍ່ຊະອ້າຍ? ແມ່ນ. ໂອ້ ຂາຍເບິດແລ້ວເດ້ນີ້. ລາຕີໄປກ່ອນກໍໄດ້. ໃຄແຕ່ແດດດີ. ຫາກໂຊນລຸ່ມພຸ້ນນະຍັງເນາະອ້າຍເນາະ? ຍັງ ພຸ້ນ ສຸດທ້າຍມັນຊິຢູ່ໂຊນນັ້ນ. ໂຊນນັ້ນ. ຫາກເຈົ້າຍັງຊິຫຼຸດໄປອີກແມ່ນບໍ່? ຍັງຊິຫຼຸດເຂົ້າໄປໃນປ່າອີກປະມານ 200 ກວ່າແມັດ. ຈິງຢູ່ລຸ່ມມັນກໍຍັງອີກ 300 ແມັດ. ໂດຍ ໂດຍ. ຄ່ອຍເຮັດໄປ ເພາະມັນຍັງເຫຼືອຫຼາຍຢູ່. ຕົວນີ້ຄວນເອົາແບບສຸດເລັ່ງເລີຍແມ່ນບໍ່ອ້າຍ? ແມ່ນ. ແຖວນັ້ນຍັງຫຼາຍຊັ້ນ. ໂດຍ. ທາງເທິງຫັ້ນຊິແປງໃໝ່ເບິດ ອັນນີ້ມັນຊົ່ວຄາວຊື່. ອໍ ມັນຊິເຮັດ ໂດຍ ຫີນເຮັດຫຍັງ ເກດໂລຈົບເຈືອ. ໂອ້ ບັດຕົກແລ້ງນີ້ບໍ່ ຫຼືວ່າຈັ່ງໃດ? ແມ່ນ ແມ່ນ. ໂດຍ. ໄຟແລ້ວຍັງແລ້ວ ແດດແຫ້ງໆ. ຫາກໂຕນີ້ຫັ້ນສ່ຳກັນບໍ່ອ້າຍ ກັບຕອນໂຕນີ້ຫະ? ສ່ຳກັນ. ຄັນເຈົ້າຢາກຮູ້ວ່າດິນໃຫຍ່ສ່ຳໃດ ເຈົ້າເບິ່ງໂຕນີ້ແລ້ວໂລດ. ໂອ້ ອັນດຽວກັນເປະ. ໂດຍ. ຊິຫຍັງກໍ 20 ຄູນ 25 ສ່ຳກັນເປະໂລດ. ໂດຍ. ອ້ອມຮົ້ວໃຫຍ່ ພໍດີປຸກເຮືອນ. ຕອນໂຕນີ້ແຫຼະວ່າເຮົາລັກມາເບິ່ງກ່ອນເຈົ້າແຫຼະເຊົ້ານີ້. ແມ່ນໆ ໂຕນີ້ແຫຼະ ໂອ້ ທີ່ຍັງວ່າງຕອນຮຽນນີ້ແຫຼະ. ໂດຍ. ຄັນໂຊນນີ້ ອັນທາງໜ້ານີ້ແມ່ນ 20 ແມັດບໍ່ອ້າຍ? ໂດຍ ແມ່ນ ທາງໜ້າ ໂດຍ 20 ເລິກ 25 ເປັນສີ່ແຈສາກເລີຍ. ໂດຍ. ເປະ. ເພາະວ່າບໍ່ໄກກັນກັບຂອງອັນແມ່ບິ້ງເນາະ ພີ່ນ້ອງເນາະ ໃກ້ກັນ. ຄືວ່າດິນກໍງາມຢູ່ເນາະອ້າຍເນາະ ດີໃຈຫຼາຍເຮົາກໍໄດ້ ຈົນສັ່ນພີ່ນ້ອງເອີຍ. ມາແລ້ວນີ້ເນາະອ້າຍເນາະ. ນີ້ເສົານີ້ໂລດນີ້ ສີຟ້ານີ້. ໂດຍ ດຽວໄປເຈີເສົາຕົວນັ້ນ. ປັດຂ້າງເຮົາຕົວນັ້ນເດ້ຊະ ຂອງເຮົາຊິເອົາ. ຂາຍແລ້ວເດ້ນີ້. ຂາຍແລ້ວເນາະ. ແມ່ນ. ສະແດງວ່າເຮົາຢູ່ກາງໝູ່. ໄປຮອດເສົາແດງນັ້ນ ເຫັນບໍ່ນະ? ນີ້ເສົານີ້ໄປຮອດເສົາປາຍແດງນະ. ເສົານີ້. ໂດຍ ແມ່ນ. ຮອດພຸ້ນພີ່ນ້ອງເອີຍ. ນີ້ເດ້ ຕົວແດງໆ. ໂດຍ. ຄືວ່າດິນກໍງາມເນາະອ້າຍເນາະ ດິນພຽງກະເຕີດຢູ່. ຄັກເລີຍເດ້ນີ້ ບໍ່ໄດ້ຖົມເດ້ນີ້. ໂດຍ. ໂອ້ ມາເສົາແດງຕົວນີ້ແມ່ນບໍ່ອ້າຍ? ໂດຍ ແມ່ນ. ໂດຍ. ນີ້ຄືວ່າມາສຸດນີ້ເລີຍນະ ແມ່ນ 25 ແມັດເນາະ. ແມ່ນ. ແລະ ທາງໜ້າ 20 ແລະ ຍາວມານີ້ 25 ແມັດ. ຄັນເຮົາວ່າ ສົມມຸດວ່າເຮົາເອົານີ້ ເຮົາກໍໄດ້ເຮັດຮົ້ວແຕ່ຂ້າງນີ້ເນາະ ກັບດ້ານໜ້າໜ້ອຍໜຶ່ງແມ່ນບໍ່? ເພາະວ່າເພິ່ນມີຮົ້ວແລ້ວເນາະ. ແມ່ນ. ໂດຍ. ໄດ້ເຮັດຕື່ມສອງດ້ານໜຶ່ງດອກ. ໂດຍ ໂດຍ. ງາມຫຼາຍ ຕື່ນເຕັ້ນແຮງພີ່ນ້ອງ. ໂດຍ. ເອົາຊະ ເຮົາຕັດສິນໃຈແລ້ວອ້າຍເອີຍ ວ່າຄິດມາຫຼາຍມື້ແລ້ວພີ່ນ້ອງເອີຍ ຄິດເອົາເໝາະເອົາເໝາະຢູ່ ຊິພະຍາຍາມໃຫ້ ຈັ່ງໃດເຮັດໃຫ້ດີທີ່ສຸດ. ໂດຍ ຊິພະຍາຍາມ. ໂດຍ. ຈັ່ງໃດກໍຂອບໃຈອ້າຍອີກຄັ້ງ. ໂອ້ ເຈົ້າກໍຊ່ອຍຄົນອື່ນຫຼາຍ ຊ່ອຍກັນ. ໂດຍ. ໄປຊະພີ່ນ້ອງເອີຍ ເຮົາເບິ່ງແຫຼະເນາະ ຊິໄປພຸ້ນແຫຼະ. ໂດຍ ໄປພີ່ນ້ອງເອີຍ ບ່າວພາມີກະດີໃຈຫຼາຍພີ່ນ້ອງເອີຍເນາະ ທີ່ວ່າອ້າຍເພິ່ນກະຄິດເຫັນ ແລະກະໃຫ້ບ່າວພາມີຜ່ອນ ເພິ່ນແຫຼະ. ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວພາມີແດ່ເດີພີ່ນ້ອງເອີຍ ໃກ້ກັນກັບທີ່ຂອງແມ່ບິ້ງເນາະ. ແລ້ວພໍ່ຊ່າງກໍຍ່າງມາແຫຼະພີ່ນ້ອງເອີຍ ເພິ່ນກໍດີໃຈນຳບ່າວພາມີ ດີໃຈພີ່ນ້ອງເອີຍ ດີໃຈຈົນຊິໄຫ້ພຸ້ນແຫຼະພີ່ນ້ອງເອີຍ. ບ່າວພາມີກະຄັ້ງໜຶ່ງໃນຊີວິດເນາະ ແຕ່ບໍ່ຮູ້ວ່າບ່າວພາມີຊິເຮັດຄວາມຝັນໂຕເອງນີ້ເປັນຈິງບໍ່ພີ່ນ້ອງເອີຍ. ໄດ້ລາຕີ ດີໃຈນຳອ້າຍຢູ່ບໍ່? ດີໃຈ. 4 ປີພຸ້ນແຫຼະນ້ອງເອີຍ ເພິ່ນວ່າ ໂດຍ ກຳນົດນະ 4 ປີ ຕົກຢູ່ເດືອນໜຶ່ງ 4,800 ບາດ ໃຫ້ຈ່າຍ ໃຫ້ສູ້ແຫຼະລາຕີເອີຍ. ພຸ້ນນະກະເຮືອນແມ່ຕູ້ຄຳພີ່ນ້ອງເອີຍ ແຕ່ວ່າແຖວນີ້ນະເພິ່ນເອົາເບິດແລ້ວເນາະ ແຖວນີ້ນະ. ໄປເຊັນເອກະສານຕ່າງໆກ່ອນເນາະ. ໄປຊະພີ່ນ້ອງເອີຍເນາະ ເຮົາມາເຊັນເອກະສານ ເພາະວ່າເຮົາກໍມີແຕ່ບັດປະຊາຊົນໄດ໋ອ້າຍເອີຍ ໄດ້ຢູ່ບໍ່? ຕ້ອງມີສຳມະໂນຄົວເດ້. ສຳມະໂນຄົວບໍ່? ເຈົ້າຖ່າຍຮູບມາກໍໄດ້. ໂອ້ ແບບຕ້ອງໄດ້ໃຊ້ສຳມະໂນຄົວເດ້. ໂດຍ ໃຊ້ຊື່ນັ້ນແຫຼະ ກໍຂໍອະນຸຍາດເດີ. ໂດຍ ຊິບໍ່ຮູ້ຊື່. ຕົງກັບສຳມະໂນຄົວບໍ່? ຕົງ. ຕົງເນາະ ໂອເຄ. ບັດປະຈຳຕົວເຈົ້າເດ ມີບໍ່? ມີຢູ່. ເອີ ເອົາບັດມາດີກວ່າ ດຽວເອົາໄປປິ່ນເອງກໍໄດ້ດອກ. ນີ້ດຽວເອົາມາແລ້ວຖ່າຍເອົາ ຖ້າມີໃສ່ຫຍັງແລ້ວ ໂອເຄ. 2001 24 ປີເນາະ ແມ່ນບໍ່? 24 ບໍ່ ຫຼື 25 ລະ? 24. 12.041. ເພາະວ່າເຮົາບໍ່ໄດ້ຖືສຳມະໂນມາມື້ນີ້ ໂດຍ. ຕອນທີເທົ່າໃດເນາະບັດນີ້ ຈື່ບໍ່ໄດ້. ເພາະວ່າເຮັດໃບຕາດິນຫັ້ນ ຫຼັກໆເລີຍຄືສຳມະໂນຄົວນີ້ຂາດບໍ່ໄດ້. ໂອ້ ບັດປະຈຳໂຕຍັງຂາດໄດ້ເດ້. ໂດຍ ແລ້ວເຮົາເຮັດແບບຢືນທີ່ຢູ່ແທນ. ໂດຍ ແຕ່ສຳມະໂນຄົວນີ້ ຄັນໃຜບໍ່ມີຊື່ໃນສຳມະໂນຄົວນີ້ ບໍ່ແມ່ນຄົນລາວ. ໂອ້ ໂດຍ ເຮັດໃບຕາດິນບໍ່ໄດ້ເດ້. ສະນັ້ນຕ້ອງມີຕົວນີ້. ໂອເຄ ຕອນບີ ນອ ທິດເໜືອ. ລາຄາ 230,000 ເນາະ. ວັນທີເທົ່າໃດວະ 30 ກໍໄດ້ອ້າຍ. ໂດຍ ໂດຍ ຄັນບໍ່ໂທບໍ່ທັນກໍບອກ ບໍ່ຍາກດອກ. ໂດຍ ວັນທີ 30 ເນາະ. ໂດຍ ເລີ່ມແຕ່ເດືອນໃດນີ້? ເລີ່ມ ເດືອນ 10 ບໍ່? ມັນຈະມີເວລາສັກໜ່ອຍ. ໂດຍ ເນາະ ເດືອນ 10 ກໍໄດ້ ເພື່ອຕັ້ງໂຕໄດ້ເນາະ. ໂດຍ ເຈາະຫຼາຍພັດໂຮມເງິນບໍ່ທັນ. 25 26 27 26 28 29. ມີຕູ້ຄຳບໍ່ມານະ. ໂອເຄ ເອົາລອງອ່ານເບິ່ງ ໂດຍ ສັນຍາໂຕນີ້ ດຽວເບິ່ງໂຕນີ້ 110 ອ່ານຄືກັນເລີຍເນາະອ້າຍເນາະ. ອັນດຽວກັນ. ໂອ້ ອອກໄດ້ ໃບສັນຍາຂາຍດິນເນາະ ສັນຍາເລກທີ 78 ລົງວັນທີ 16 ເດືອນ 9 2025 ວັນທີ 16 ເດືອນ 9 2025 ທີ່ບ້ານທາດອີງຮັງ ນະຄອນໄກສອນ. ຂ້າພະເຈົ້າ ທ້າວ ຕຳໄຕ ສະນີຈັນ ຜູ້ຂາຍ ອາຍຸ 35 ປີ ສັນຊາດລາວ. ດິນຈັດສັນຕາມໃຈ ໂຄງການທີ 6 ທີ່ຕັ້ງຢູ່ເຂດບ້ານທາດອີງຮັງ ນະຄອນໄກສອນ ສະຫວັນນະເຂດ ໃຫ້ທ້າວ ພາມີ ໄຊຍະລາດ ຜູ້ຊື້ ອາຍຸ 24 ປີ ສັນຊາດລາວ ອາຊີບຊາວນາ ປັດຈຸບັນຢູ່ບ້ານດົງນາຄຳ ນະຄອນໄກສອນ ສະຫວັນນະເຂດ. ທີ່ແມ່ນເທົ່າໃດນີ້ອ້າຍ? ຕອນທີ B31 ເນື້ອທີ່ 500 ຕາແມັດ. ທິດເໜືອຍາວ 20 ແມັດເນາະ ທິດໃຕ້ 25 ບໍ? ທິດໃຕ້ກໍ 20 ທິດໃຕ້ 20 ທິດຕາເວັນອອກຍາວ 25 ແມັດ ທິດຕາເວັນຕົກຍາວ 25 ແມັດເນາະ. ບັດນີ້ຂໍ້ມູນກ່ຽວກັບລາຄາເນາະ ການຈ່າຍເງິນ ດິນຕອນດັ່ງກ່າວແມ່ນຕົກລົງຊື້ຂາຍກັນໃນລາຄາ 230,000 ບາດເນາະ 230,000 ວັນທີ 16 ເດືອນ 9 2025 ຜູ້ຈ່າຍໄດ້ຈ່າຍກ່ອນເນາະ 20,000 ບາດເນາະອ້າຍເນາະ. ແມ່ນ. ໂດຍ. ໂດຍ ກໍຊິປະມານນີ້. ໂດຍ. ສ່ວນທີ່ເຫຼືອກໍຜ່ອນ 48 ເດືອນ 4 ປີ ຕົກເດືອນໜຶ່ງ 4,300. ໂອ້ ຕົກຢູ່ 4,375 ບາດ ຜ່ອນຍາວແມ່ນ 48 ເດືອນ. ແມ່ນ. ເອົ້າ ຕັດສິນໃຈເລີຍອ້າຍເອີຍ ແນວໃດກໍໄດ້ເນາະ ຈ່າຍເລີຍເນາະ. ໂດຍ ໃຫ້ເບິ່ງເດີ ດຽວ ໂດຍ. ດຽວຂອບໃຈ ຄົບແລ້ວເນາະ ບໍ່ນັບກໍໄດ້ຕິ ຄົບແລ້ວລະ ເບິ່ງເດີ ບັດນີ້ດຽວເຊັນເອກະສານເລີຍ. ໂດຍ. ຈະເຊັນຜູ້ຊື້ ຢູ່ນີ້ເນາະ. ໂດຍ ແມ່ນ. ນີ້ ສອງໃບ ແບ່ງຄົນລະໃບ. ໂອເຄ ອັນນີ້ຟອມເຮັດໃບຕາດິນ ມີແຕ່ຕົວເຊັນໂລດ ຜູ້ຮັບ ຜູ້ທີໜຶ່ງ. ໃສ່ຊື່ນາມສະກຸນນຳບໍ່? ແລ້ວແຕ່ເຈົ້າເລີຍ. ແລ້ວແຕ່ເຈົ້າເລີຍໂຕນີ້. ໂອເຄ ມີສີ່ຈຸດຫ້າຈຸດເນາະ ຈຸດໜຶ່ງ ຍັງໃບສຸດທ້າຍ ມັນຍັງໃຊ້ຍາກ ຕ້ອງເຊັນເລີຍກໍໄດ້ ແລ້ວຈະເອົາມືຂຽນ. ໂອເຄ ລົບກວນນ້ອງແປັບໂປະຂົວໃຫ້ແດ່. ນີ້ບໍ່? ໂດຍ ໂປະຂົວນ້ອງ ໃຫ້ມັນເຮັດໃຫ້ເຕັມລາຍນິ້ວເລີຍ. ຢ່າ ນ້ອງແປະສະຫຼົດ ບໍ່ຄົມຫຼາຍກໍໄດ້ ໝຶກມັນຢາກ ນ້ຳມັນຫຼາຍ ມັນຊິບໍ່ເຫັນລາຍ. ຢູ່ນີ້ກໍໄດ້ ໂອເຄ. ຮຽບຮ້ອຍ ແປະສັນຍາໃຫ້ແດ່. ນີ້ບໍ່? ໂດຍ. ຈ່ອຍໄດ້ລົດ. ໂດຍ. ສະເພາະໃບດຽວນີ້ ຂຽນແລ້ວກໍເຊັນບ້ານ ແລ້ວກໍມາຝາກໃຫ້ອ້າຍ. ໂດຍ ໂດຍ. ແລະ ສຳມະໂນຄົວນ້ອງມີເນາະ? ມີ. ນ້ອງກັອບມາເລີຍກໍໄດ້ ມັນຈະງ່າຍ. ແຕ່ວ່າເຮົາເລີ່ມຈ່າຍເດືອນ 10 ນີ້ບໍ່? 30 ເດືອນ 10. ໂອ້ 30 ເດືອນ 10. ໂດຍ ໂດຍ. ມີແຕ່ຈະເອົາໃບອັນນີ້ມາກັບສຳມະໂນຄົວມາໃຫ້ອ້າຍກັອບປີ້ ແລ້ວກໍແລ້ວ ທີ່ເຫຼືອອ້າຍຈັດການໃຫ້ເບິດ. ໂດຍ. ອັນໂຕທີ່ນີ້ໄດ້ແຖມຫຍັງໃຫ້ອີກບໍ່? ແຖມເສົາ. ໂອ້ ຂອບໃຈຫຼາຍໆ. ເຈົ້າ ຂອບໃຈ ໃຫ້ເຈົ້າ 30 ຕົ້ນ. ໂດຍ ຂອບໃຈ. ໃຄແຕ່ຄົນອື່ນເຂົາອ້ອມຂ້າງໝົດແລ້ວ ໃຫ້ເຈົ້າ 30 ຕົ້ນ ແຖມເສົາໃຫ້ເຈົ້າ. ມີແຕ່ວ່າໃຫ້ເຮົາໄປເຊັນບ້ານແຫຼະ ເຮັດຄືເກົ່າ ເອົາມາໃຫ້ເຈົ້າຄືເກົ່າ. ແມ່ນເນາະ. ໂດຍ ໂດຍ. ຄືກັບອັນນັ້ນແຫຼະ ແມ່ເຖົ້ານັ້ນແຫຼະ. ດຽວເບິ່ງ ອ້າຍໄປເອົາເສື້ອມາໃຫ້ອີກ. ໂດຍ. ແມ່ນເຕັມຕູ້ແລ້ວບໍ່ເສື້ອ? ຄືວ່າແລ້ວເນາະອ້າຍເນາະ. ໂດຍ. ໂດຍ. ໄປສາລະຕີເຮົາກັນເນາະ ເພິ່ນແຖມເສື້ອໃຫ້ໂຕໜຶ່ງ. ໂດຍ. ຄົນລະໃບ. ໂດຍ ຂອບໃຈຫຼາຍໆເດີອ້າຍເດີ. ເຈົ້າ ຂອບໃຈຫຼາຍໆ. ໂດຍ. ແມ່ຕູ້ ເຈົ້າມາສະແດງຄວາມດີໃຈນຳເຮົາບໍ່? ໂດຍ. ໂອ້ ເຮົາມາຜ່ອນທີ່ແມ່ຕູ້ເອີຍ ນີ້ແຫຼະ ຊື້ໄກ່ຂອງແມ່ຕູ້ຄຳເນາະລາຕີເນາະ. ໂດຍ ໂດຍ. ຖືວ່າບ່າວພາມີກັບພີ່ນ້ອງເອີຍ ຕ້ອງສູ້ກວ່າເກົ່າໄດ໋ລະເອີຍ ເຮົາກໍໄດ້ສູ້ບັດນີ້ຫະ. ໂຕນີ້ບໍ່ລະ? ຈັບໄວ້ກ່ອນໂຕນີ້ ເພາະວ່າບ່າວພາມີຊິເມືອເຊັນບ້ານພີ່ນ້ອງເອີຍ. ເຊັນບ້ານຄືເຮົາໄປມື້ນັ້ນແຫຼະແມ່ຕູ້ເອີຍ. ດີໃຈນຳອ້າຍຢູ່ບໍ່ບັກຫຼ້າ? ດີໃຈ ດີໃຈຢູ່. ໂດຍ. ບໍ່ແມ່ນລະ ຈັບໄວ້ກ່ອນ. ໂຕນີ້ເອົາ ເຮົາໄປເຊັນບ້ານໂຕນີ້ເນາະ. ແມ່ນບໍ່ວະ? ໃສ່ເບິ່ງ. ນີ້ແຫຼະພີ່ນ້ອງເອີຍເນາະ ເຮົາກະຊິມີ ບ່າວພາມີກະຊິວ່າແນວໃດ ທີ່ດິນພີ່ນ້ອງເນາະ 20 ຄູນ 25 ພີ່ນ້ອງເອີຍ ໃນລາຄາທີ່ວ່າເຮົາຜ່ອນເນາະ ຜ່ອນແມ່ນ 48 ເດືອນພີ່ນ້ອງເອີຍ. 48 ເດືອນ ແຕ່ລະເດືອນບ່າວພາມີຊິຈ່າຍເດືອນໜຶ່ງ 4,375 ບາດເນາະ. ທຸກໆວັນທີ 30 ລະຕິເອີຍ ເຮົາຊິໄດ້ຈ່າຍພີ່ນ້ອງເອີຍ. ລວມທັງໝົດທັງມວນແມ່ນ 200,000 ແມ່ນບໍ່ລະຕິ? ແມ່ນແຫຼະເນາະ. ແມ່ນ. 200,000 ພີ່ນ້ອງເອີຍ. ເພາະວ່າຄັນເຮົາຈ່າຍສົດກະຕົກຢູ່ 174,000 ບາດເນາະ. ຈ່າຍກ່ອນມື້ນີ້ 20,000 ບາດພີ່ນ້ອງເອີຍ. ຖືວ່າເລີ່ມຈ່າຍກະແມ່ນເດືອນ 10 ນີ້ແຫຼະລາຕີເອີຍ. ຈັ່ງໃດກະຝາກພໍ່ແມ່ພີ່ນ້ອງເນາະ ເປັນກຳລັງໃຈໃຫ້ບ່າວພາມີແດ່ເດີພີ່ນ້ອງເອີຍ. ລາຄາແມ່ນເຮົາທັງໝົດທັງມວນພີ່ນ້ອງເນາະ ຜ່ອນ 48 ເດືອນນີ້ຕົກຢູ່ 230,000 ບາດພີ່ນ້ອງເອີຍ. ຖືວ່າໜັກຢູ່ເນາະພີ່ນ້ອງເນາະ. ບ່າວພາມີກະຝາກພໍ່ແມ່ພີ່ນ້ອງເນາະ ເປັນກຳລັງໃຈໃຫ້ບ່າວພາມີແດ່ເດີພີ່ນ້ອງເອີຍ. ຂອບບຸນຂອບຄຸນຜູ້ໃຫຍ່ໃຈດີສູ່ໝ່ອງສູ່ບ່ອນເນາະ ທີ່ວ່າເບິ່ງຄລິບບ່າວພາມີແຕ່ຕົ້ນຈົນຈົບ ແລ້ວກະບໍ່ຂ້າມໂຄສະນາເນາະລາຕີເນາະ. ໂດຍ. ຄັ້ງໜຶ່ງໃນຊີວິດພີ່ນ້ອງເອີຍ ບໍ່ຮູ້ວ່າບ່າວພາມີຊິເຮັດຄວາມຝັນໂຕເອງເປັນຈິງຫຼືບໍ່ ຫຼືວ່າແນວໃດ ກະຂໍໃຫ້ຝັນຂອງບ່າວພາມີຝັນມາຕະຫຼອດພີ່ນ້ອງເນາະ. ຕັ້ງແຕ່ເຮັດຄລິບມາກະ 3 ປີແລ້ວພີ່ນ້ອງເອີຍ ກະຢາກໃຫ້ຝັນບ່າວພາມີເປັນຈິງເນາະພີ່ນ້ອງເນາະ. ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວພາມີແດ່ ເດືອນໜຶ່ງກະຕົກຢູ່ 4,300 ບາດພີ່ນ້ອງເອີຍ. ບາດນີ້ກະ ເພາະວ່າເຮົາຢາກໄດ້ ເຮົາກໍຕ້ອງປະຢັດອົດອອມເນາະລາຕີເນາະ. ດີໃຈບໍ່ອ້າຍໄດ້? ດີໃຈ. ໂດຍ ກະຕ້ອງສູ້ຫັ້ນແຫຼະພີ່ນ້ອງເອີຍ. ແມ່ຕູ້ກໍຄືຊິດີໃຈເນາະ ເພາະວ່າເປັນຄວາມຝັນທີ່ວ່າ ຄືແມ່ເຖົ້າເຮົາເພິ່ນກໍດີໃຈແມ່ຕູ້ເອີຍ. ແມ່ຕູ້ກໍດີໃຈນຳລູກຢູ່ບໍ່? ດີໃຈ. ໂດຍ ແມ່ເຖົ້າເຮົາກໍຄືຊິດີໃຈເນາະພີ່ນ້ອງເນາະ. ແຕ່ກໍດີໃຈຫຼາຍ ເພິ່ນກໍວ່າທີ່ວ່າເຮົາຜ່ອນ ແລ້ວເຮົາກໍມີສ່ຳນີ້ ເຮົາກໍຂໍຜ່ອນ ກໍຂອບບຸນຂອບຄຸນ. ໂດຍ. ສູ່ໝ່ອງສູ່ບ່ອນເດີພີ່ນ້ອງເດີເນາະ ທີ່ວ່າທາງອ້າຍເພິ່ນນຳ ພີ່ນ້ອງເອີຍ ເຈົ້າຂອງທີ່ ແຖມທັງຫຼັກໃຫ້ພ້ອມ ແລ້ວກະກໍລະນີນີ້ ເຄສນີ້ ພີ່ນ້ອງເອີຍ ຂອງບ່າວພາມີນີ້ ເພິ່ນກະແບບຝືດໆແດ່ ພີ່ນ້ອງເອີຍ ແຕ່ວ່າອີ່ຕົນ ຄັນຊິເວົ້າກໍເນາະ ອີ່ຕົນ ແລ້ວກະເຫັນບ່າວພາມີຕິດຕໍ່ຂາຍດິນ ຫຼືວ່າໃຫ້ແນະນຳຫຼາຍບ່ອນ ເພິ່ນກໍວ່າເນາະ ທັງແມ່ຕູ້ຄຳແດ່ ແລ້ວກະເຄສຂອງແມ່ບິ້ງແດ່ ພີ່ນ້ອງເອີຍ ເພິ່ນກໍຫຼຸດໃຫ້ ຫຼຸດໃຫ້ແບບໃດ ປົກກະຕິກະເຮົາຖອກກ່ອນກໍຊິປະມານ 7-8 ໝື່ນເນາະ ແຕ່ວ່າອັນນີ້ເຮົາມີ 20,000 ພີ່ນ້ອງເອີຍ ທຸກເດືອນບ່າວພາມີກໍຕ້ອງຈ່າຍເພິ່ນເດືອນໜຶ່ງ 4,300 ເນາະ. ໂດຍ ເອົາ ຈັ່ງໃດກໍຄລິບນີ້ກໍກາບຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນເດີ ພີ່ນ້ອງເອີຍ. ຂໍໃຫ້ເປັນກຳລັງໃຈບ່າວພາມີແດ່ ພີ່ນ້ອງເອີຍ ເອົາຄລິບຫຍັງລົງກໍເບິ່ງຄລິບໃຫ້ແດ່ເດີເນາະ ລາຕີເນາະ. ໂດຍ. ໂດຍ ໄປ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພາມີກໍຊິໄດ້ຂໍຈົບຄລິບເນາະ ພົບພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ມື້ນີ້ຊື້ທີ່ຊື້ທາງ ພີ່ນ້ອງເອີຍ. ໂດຍ ສະບາຍດີ ສະບາຍດີ ພີ່ນ້ອງ.